ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ມີໂຮງຮຽນແຫ່ງໜຶ່ງຊື່ວ່າ ໂຮງຮຽນປະຖົມດອກງິ້ວຄຳ. ພວກເດັກນ້ອຍທີ່ຢູ່ບ່ອນນັ້ນ ມີຄວາມໃຝ່ຝັນອັນແສນບໍລິສຸດຕໍ່ຄວາມຮູ້ ຄ້າຍຄືກັບຕົ້ນໄມ້ນ້ອຍທີ່ກຳລັງລໍຖ້າແສງຕາເວັນ, ປາດຖະໜາຢ່າງແຮງກ້າທີ່ຈະເຕີບໃຫຍ່. ໂລກຂອງພວກເດັກນ້ອຍກວ້າງໃຫຍ່ຫຼາຍ, ຄວາມຝັນທີ່ແສນຍາວໄກ, ແຕ່ວ່າປຶ້ມເທິງຊັ້ນໜັງສືພັດຍັງບໍ່ຫຼາຍ. ປຶ້ມຫົວເກົ່າໜຶ່ງເຫຼັ້ມຂອງທ່ານ ອາດຈະເປັນປຶ້ມນິທານຫົວທຳອິດທີ່ເດັກນ້ອຍບາງຄົນໄດ້ອ່ານ, ເປັນປະຕູບານທຳອິດທີ່ເຮັດໃຫ້ເຫັນໂລກກວ້າງ ຫຼື ເປັນຂົວແຫ່ງທຳອິດທີ່ຈະພາໄປສູ່ອະນາຄົດ. ປຶ້ມທີ່ຖືກວາງຖິ້ມໄວ້ ຖືກກັບມາເປີດອ່ານໃໝ່, ໃຫ້ຄວາມຮູ້ເປັນບ່ອນທີ່ຄວນໄປ. ພວກເຮົາພ້ອມກັນສ້າງທ້ອງຟ້າທີ່ເຈີດຈ້າກວ່າ, ກວ້າງໃຫຍ່ກວ່າ ເພື່ອເດັກນ້ອຍເຫຼົ່ານີ້ກັນເຖາະ.